ສະບາຍດີພີ່ນ້ອງທຸກຄົນ Welcome you to ກິນກັບໄປ Channel ເດີ. ຕອນນີ້ພວກຂ້ອຍກໍຢູ່ເມືອງແຊງເກີ ຢູ່ໃນ Fresno County ພີ່ນ້ອງ ເປັນເມືອງຢູ່ຕິດກັນກັບອັນ Fresno California ຢູ່ Lotus Pond ປີ້ງເປັດ. She is grilling duck. ລົມເບົາໆ ແລ້ວກະອຸນຫະພູມກະຮ້ອນໜ້ອຍໜຶ່ງ ປະມານ 93 ດີກຣີເດີ. Light wind, warm and 93 degrees Fahrenheit. ນີ້ກະມີຄົນຕ່າງຊາດມາມ່ວນຊື່ນນຳເຮົາພີ່ນ້ອງ ອາດຊິເປັນໝູ່ກອກກັບຄົນລາວເຮົາເນາະ. ນີ້ສະດອກບົວເພິ່ນພີ່ນ້ອງ ຢູ່ຕິດກັນກັບອັນນ່າ ທາງແຖວພີ້ເລີຍ ສາວໆ ໂອ້ ຄົນຫຼາຍມື້ນີ້ພີ່ນ້ອງ ຄົນຫຼາຍ. ສະດອກບົວເພິ່ນ ບາງຄົນກໍມາຖ່າຍຫອກຖ່າຍຮູບເນາະ ດອກບົວກໍກຳລັງເລີ່ມບານ ກໍພໍດີງາມໄປກັບບັນຍາກາດຂອງຕອນບ່າຍໆ. ມື້ນີ້ເຖິງມື້ວັນເສົາພີ່ນ້ອງ ວັນທີ 6 ເດືອນ 6 ປີ 2026 ຜູ້ໃດເຂົ້າມາເບິ່ງກໍອາຍຸໝັ້ນຂວັນຍືນພີ່ນ້ອງ. ວິຖີລາວເຮົາມ່ວນຊື່ນໄປຕາມຮີດຄອງປະເພນີແບບຂອງຄົນລາວເຮົາເນາະ. ຜູ້ຂາຍເຄື່ອງຂາຍຂອງກໍມາຂາຍຂອງຢູ່ຂອງກິນກັນໄປທຸກຄົນ. ທາງພຸ້ນກໍເຮັດຂະໜົມຄົກ ຈືນ ຊ່ວຍກັນໄປ. ລາຍການອາຫານເພິ່ນ ຂອງຢູ່ຂອງກິນ. Uncle Say and Miss Khan. And of course, we couldn't have done this event without all the helpers. We have Brother Guy and Julie. ສະບາຍດີນ້ອງ. I know you know who you are. We can't do this without ເຮັດແໜມຫຼວງພະບາງ Brother Guy did all the work for the amazing ນ້ຳສອງສີ. The restroom. Oh, for those of you who are asking for the restroom, right at the entrance, okay? Yes, yes, yes. So, and he has his shop here, his shop here, right? ສະບາຍດີແມ່ຄົວ. Please come up. Brother Guy, Julie, Uncle Gail, he's the one who did the parking for us. ລາວສະໄຕ ສະບາຍດີ. Right there. He's selling turkey right in front of us, right there. Make sure you thoughtful. Nobody gave you the name. I just know what it's all, okay? So Nico's Taco, thank you so much. Thank you for hosting us. So we have Julie here. Because all this love you gave to us and you gave to Lotus Pond, so with that, so please come in. Yes. So he Sacred plant, you know, it's not just for Southeast Asian folks, it's a unity spot for all culture in the backyard of Fresno. ແມ່ນ ຕົວນີ້ເປັນຮ່ວມ ບໍ່ວ່າຊິເປັນສັນຊາດໃດ ເຊື້ອຊາດໃດ ເພິ່ນບໍ່ຫວງ ຂໍໃຫ້ມາມ່ວນຊື່ນນຳກັນໄດ້. You know, this sense of peace together, it means a lot to everybody. So we want to ພວກເຮົາສາມາດເປັນໝູ່ເພື່ອນກັນໄດ້ໃນສະຖານທີ່ດຽວນີ້ເນາະ. Coming out, just like Heath said, you guys could have been anywhere else on a Sunday afternoon, and you guys, I'm sorry, Saturday, but Saturday afternoon, and here you guys are, you know, in Okay, yeah. The mayor of Sanger was here with us last night, and he was also his family. ກໍຂອບໃຈຫຼາຍໆເດີທຸກຄົນເດີທີ່ວ່າມາ ເພື່ອຮອດບ້ານເຖິງເຮືອນດ້ວຍຄວາມປອດໄພເດີ. ໂອເຄ ຂອບໃຈຫຼາຍໆ. Thank you so much. So KP's been helping us. We have two KP right there. My brother KP and my KP producer, cameraman right there. So thank you so much for being here. And, you know, right at 6:30, I think some of you know who's gonna perform first, but we gotta surprise you. So first performers right at 6:30. Make sure you're ready. So 6:30, in about 16 minutes. So our first performers will arrive. So with that, let's go ahead and continue on with the fun with our keyboard. Thank you. Thank you. Thank you so much. Thank you, everyone. Okay, here we go. Ladies and gentlemen, are you ready? I know you were here. ພາທຸກຄົນຍ່າງອ້ອມສວນດອກບົວ ຫຼືວ່າສະດອກບົວໜ້ອຍໜຶ່ງເນາະ ເບິ່ງຜູ້ຄົນມາ ນັ່ງຕາກອາກາດ ກິນຂອງຢູ່ຂອງກິນ ອາຫານການກິນ ມາຖ່າຍຮູບເນາະ ກະມ່ວນຊື່ນກັນໄປຕາມພາສາ. ສາວໆຖ່າຍຮູບ. ຊາວດອກບົວເພິ່ນນີ້ ທຸກຄົນກະກວ້າງ ກວ້າງພໍສົມຄວນພີ່ນ້ອງ. ອາກາດລົມເຢັນດີ ອາກາດຮ້ອນ ແຕ່ວ່າລົມເຢັນ. ເພິ່ນກະຈັດຂຶ້ນມາໃຫຍ່ກວ່າເກົ່າປີນີ້. ເພິ່ນຊິມີຫຼາຍແນວທີ່ຊິມາໂຊຢູ່ໃນງານຂອງເພິ່ນເນາະ. ມີ ເມື່ອກີ້ນີ້ກໍມີຫົວສິງ ຟ້ອນຫົວສິງ ມີລາຍການຮ້ອງເພງ ແລ້ວກໍມີພີ່ນ້ອງຂະແມແດ່ ເພິ່ນຊິມາໂຊຈັກໜ່ອຍ ແລ້ວກໍຜູ້ເຮັດບາບີຄິວກໍມີຢູ່ພຸ້ນ ຊຸມແຊວກັນທາງພຸ້ນ ພີ່ນ້ອງຄົນລາວເຮົາ. ແລ້ວກໍນີ້ຄືປ້າຍຂອງເພິ່ນເດີທຸກຄົນ ຍິນດີຕ້ອນຮັບ ຫຼືວ່າ Welcome to Lotus Pond ຫຼືວ່າຍິນດີຕ້ອນຮັບສູ່ສະດອກບົວເນາະ. ຂ້າງໃນເພິ່ນກໍມີບ່ອນນັ່ງຫຼິ້ນ ຕົວນີ້ຄືຊິແມ່ນຫາຫົວພໍ່ເຮັດແລ້ວໃໝ່ໆ ເພິ່ນມີໄຟພ້ອມພີ່ນ້ອງ ຍາມກາງຄືນກໍຊິຈົບງາມດີ. ໄຟກໍຊິເຮັດໃຫ້ສະຫວ່າງໄສວ ຄົນໄປມາກໍຊິໄດ້ສະດວກໃນການຍ່າງຂ້າມຂົວນີ້ເນາະ. ພີ່ນ້ອງເຮົາກໍມາກິນຂອງຢູ່ຂອງກິນ ທາງພີ້ກໍມີ. You know what I mean, Paul? Adult beverage. Unlimited mimosa, yes. ໃຫ້ເຂົ້າມາ ເພິ່ນກໍ welcome ແລ້ວກໍມີຂອບໃຈ ຫຼືວ່າ thank you sign ຢູ່ຝັ່ງນີ້. Those of you wanna try the lotus seeds, we have it. Okay, we have it in August, September. You will Okay, as many times they try to teach me, I give up. But these kids, they take the time, the effort. Every Sunday, they go to Buddha Temple to learn this traditional music instrument. And besides it, traditional music, dance, and also ເຄ ພີ່ນ້ອງທຸກຄົນ ຕອນນີ້ກໍຕົກເຂົ້າມາ 8 ໂມງກວ່າໆ ໃນຕອນແລງເນາະ. ກິນກັບໄປ ຊິຂໍສະຫຼຸບຄລິບໜ້ອຍໜຶ່ງເນາະ. ມື້ນີ້ກໍເປັນການມາພົບພໍ້ກັນຢູ່ໜ້າໜອງດອກບົວ ຢູ່ເມືອງ Sanger ຢູ່ໃນລັດແຄລິຟໍເນຍ ໃກ້ໆກັບ Fresno ເນາະ. ແລ້ວກໍໄດ້ມາເບິ່ງໃນປີນີ້ວ່າ ບັນຍາກາດເພິ່ນເປັນແນວໃດ ເພິ່ນຫາກໍເລີ່ມເປີດມາບໍ່ດົນນີ້ ໃນປີນີ້ເນາະ. ມີຄົນມາຂາຍເຄື່ອງຂາຍຂອງ ອາຫານການກິນ ບາງຄົນກໍຊິລຶ້ງ ເພາະວ່າຮ້ານນີ້ເພິ່ນກໍໄປທົ່ວເບິດ ໃນບ່ອນໃດມີລາຍການ ຫຼືວ່າ festival ມີມ່ວນຊື່ນກັນ ຊື້ຂອງຢູ່ກິນ ແລ້ວກໍໄປນັ່ງກິນກັນ ມ່ວນຊື່ນໄປຕາມພາສາສັງຄົມລາວເນາະ. ຢູ່ກັບໜອງດອກບົວນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງໃນໜອງດອກບົວເພິ່ນເນາະ. ກໍເລີ່ມພັດທະນາງົດງາມດີຂຶ້ນກວ່າເກົ່າ. ປີນີ້ອາດຊິມີຫຼາຍຢ່າງ ອາດຊິມີຫຼາຍລາຍການເນາະ ໃຫ້ພີ່ນ້ອງໄດ້ເບິ່ງ. ແຕ່ວ່າບ່ອນ ສະຖານທີ່ເພິ່ນນີ້ສາມາດເຮັດໄດ້ຫຼາຍຢ່າງ ເພາະວ່າມີການແຕ່ງອອກແຕ່ງງານ ງານວັນເກີດ ຈັດລຳວົງ ລາຍການທົ່ວໆໄປທີ່ວ່າມີຄົນມາຊຸມແຊວມ່ວນຊື່ນເນາະ. ເປັນບ່ອນໜຶ່ງຢູ່ໃນແຖວນີ້ທີ່ວ່າມີໂອກາດໄດ້ມາພົບພໍ້ເຈີກັນເນາະ. ທ້າຍສຸດນີ້ກໍບໍ່ໄດ້ມີຫຍັງຫຼາຍ ຂໍໃຫ້ພີ່ນ້ອງທຸກຄົນຢູ່ດີມີແຮງ ຈົນກວ່າຈະພໍ້ກັນໃໝ່ໃນຄລິບຕໍ່ໄປເດີທຸກຄົນ. ບາຍບາຍ from ເມືອງ Sanger ລັດແຄລິຟໍເນຍ.